ເຈົ້າ ສະບາຍດີທ່ານທັງຫຼາຍ, ມື້ນີ້ກໍມາພົບກັບທີມງານນັກສຶກສາຂອງເຮົາຄືເກົ່າ. ເຊິ່ງໃນມື້ນີ້ທາງທີມງານນັກສຶກສາຂອງພວກເຮົາແມ່ນຈະໄດ້ມາແນະນຳວິທີການຕັ້ງຟອນເລີ່ມຕົ້ນຕາມທີ່ເຮົາຕ້ອງການໃນໂປຣແກຣມ Microsoft Word. ເຊິ່ງການຕັ້ງຟອນເລີ່ມຕົ້ນນີ້ແມ່ນມັນຈະຊ່ວຍອຳນວຍຄວາມສະດວກໃຫ້ແກ່ການພິມເອກະສານຂອງເຮົາໃນແຕ່ລະຄັ້ງ. ໂດຍເຮົາເປີດໂປຣແກຣມ Microsoft Word ຂຶ້ນໄປແລ້ວ, ເຮົາບໍ່ຈຳເປັນຕ້ອງໄປປ່ຽນຟອນຕາມທີ່ເຮົານິຍົມໃຊ້ໃນປັດຈຸບັນ ຄືຟອນເພັດສະຫຼາດ. ໃນຂັ້ນຕອນແລກກໍໃຫ້ເຮົາເປີດໂປຣແກຣມ Microsoft Word ຂອງເຮົາຂຶ້ນມາເລີຍເນາະ. ເມື່ອເຮົາເປີດຂຶ້ນມາແລ້ວ ໃຫ້ເຮົາມາເລືອກທີ່ເມນູ Home ແລ້ວໃຫ້ເຮົາມາສັງເກດຢູ່ກຸ່ມຄຳສັ່ງຟອນ. ຈະເຫັນວ່າຟອນເລີ່ມຕົ້ນຂອງໂປຣແກຣມ Microsoft Word ຂອງຂ້າພະເຈົ້າເປັນດອກຈຳປາຂະໜາດ 12. ແຕ່ໃນມື້ນີ້ເຮົາຈະມາແປງຟອນເລີ່ມຕົ້ນຂອງມັນ ຄືເຮົາບໍ່ໃຊ້ດອກຈຳປາ, ແຕ່ເຮົາທີ່ນິຍົມໃຊ້ໃນປັດຈຸບັນຄືຟອນເພັດສະຫຼາດ. ເຮົາຈະມາຕັ້ງເປັນຟອນເພັດສະຫຼາດເປັນຟອນເລີ່ມຕົ້ນໃນໂປຣແກຣມ Microsoft Word ໂດຍໃຫ້ເຮົາມາຄລິກໃສ່ລູກສອນນ້ອຍໆທີ່ຢູ່ກຸ່ມຄຳສັ່ງຂອງຟອນ ຫຼືວ່າທ່ານສາມາດກົດ Ctrl D ເນາະ, ແລ້ວກຸ່ມຄຳສັ່ງນີ້ມັນກະສາມາດໃຊ້ໄດ້ຄືກັນ. ແຕ່ໃນທີ່ນີ້ຂ້າພະເຈົ້າຈະຂໍເຂົ້າໃສ່ຢູ່ນີ້ເນາະ, ຢູ່ລູກສອນນ້ອຍໆ. ເມື່ອກົດເຂົ້າແລ້ວ ມັນກະຈະມີໜ້າຕາຂອງຟອນຂຶ້ນມາໃຫ້ເຮົາເລືອກ. ຕອນແລກໃຫ້ເຮົາມາສັງເກດຢູ່ກຸ່ມຄຳສັ່ງຟອນເນາະ, ຟອນ ແລ້ວໃຫ້ເຮົາເລືອກຟອນຕາມທີ່ເຮົາຕ້ອງການເລີຍ. ແຕ່ໃນທີ່ນີ້ຂ້າພະເຈົ້າຈະຕັ້ງຟອນເລີ່ມຕົ້ນຄືເປັນເພັດສະຫຼາດ OT ກໍໃຫ້ເຮົາເລືອກເປັນເພັດສະຫຼາດ ຫຼືວ່າຊິພິມເອົາກໍໄດ້ເນາະ, ເພັດສະຫຼາດ OT. ສຳລັບຂະໜາດ ຖ້າບໍ່ຕ້ອງການ 12 ຕ້ອງການຂະໜາດອື່ນກໍປ່ຽນເອົາໄດ້, ແຕ່ຂ້າພະເຈົ້າຈະຂໍຕັ້ງ 12. ສຳລັບຟອນນີ້ບໍ່ຈຳເປັນຕ້ອງວ່າຈະຕັ້ງເປັນຟອນເພັດສະຫຼາດສະເໝີໄປເນາະ, ຈະຕັ້ງເປັນຟອນຫຍັງກໍໄດ້ຕາມທີ່ເຮົາຕ້ອງການ. ແຕ່ໃນທີ່ນີ້ຂ້າພະເຈົ້າຄືຈະຕັ້ງເປັນຟອນເພັດສະຫຼາດ OT. ເມື່ອເລືອກຟອນ ແລະ ຂະໜາດໄດ້ຕາມທີ່ເຮົາຕ້ອງການແລ້ວ, ກໍໃຫ້ທ່ານມາເລືອກທີ່ Set as Default ແລ້ວໃຫ້ເລືອກຄຳສັ່ງ All Document Based on the Normal Template ແລ້ວກົດຄຳສັ່ງ OK ແລ້ວໃຫ້ປິດໂປຣແກຣມ Microsoft Word ນີ້ອອກໄປເລີຍເນາະ, ບໍ່ຕ້ອງເຊບ. ບັດນີ້ໃຫ້ເຮົາລອງເປີດໂປຣແກຣມ Microsoft Word ຂຶ້ນມາໃໝ່ ວ່າຄ່າຟອນເລີ່ມຕົ້ນທີ່ເຮົາຕັ້ງນັ້ນໄດ້ແລ້ວຫຼືບໍ່. ເມື່ອເຮົາເປີດຂຶ້ນມາ ເຮົາກໍຈະໄດ້ຟອນເລີ່ມຕົ້ນໃນໂປຣແກຣມ Microsoft Word ຂອງເຮົາເປັນເພັດສະຫຼາດ OT ຂະໜາດ 12 ຕາມທີ່ເຮົາຕ້ອງການ ຄືຕາມທີ່ເຮົາຕັ້ງຜ່ານມາເນາະ. ຖ້າເຮົາຕ້ອງການເປັນຟອນອື່ນ ເຮົາກໍສາມາດເຂົ້າໄປປ່ຽນແປງແກ້ໄຂໄດ້. ສຳລັບເທັກນິກນີ້ກໍເປັນເທັກນິກງ່າຍໆ, ກໍຖ້າທ່ານໃດຮູ້ແລ້ວກໍຄົງຕ້ອງຂໍອະໄພເນາະ, ແຕ່ຖ້າທ່ານໃດຍັງບໍ່ຮູ້ກໍສາມາດນຳໄປປະຍຸກໃຊ້ໄດ້. ສຳລັບມື້ນີ້ທາງທີມງານນັກສຶກສາຂອງພວກເຮົາກໍຄົງຂໍລາທ່ານທັງຫຼາຍໄປກ່ອນ. ຂໍຂອບໃຈ. ສະບາຍດີ.